ຂຽງແບບນີ້ບໍ່ມີດອກ. ທຸກຄົນ ນີ້ຄືບັນຍາກາດຕອນແລງເດີ ບໍ່ແມ່ນຕອນເຊົ້າ ແຕ່ວ່າສະພາບບັນຍາກາດຂອງມັນເບິ່ງລວມໆແລ້ວມັນຈະຄືຕອນເຊົ້າໆເນາະ. ໝອກກຳລັງປົກຄຸມເສັ້ນທາງ ກຳລັງມານະທຸກຄົນ. ຄືຫຼັງຈາກທີ່ຝົນຕົກແລ້ວມັນຈຶ່ງມາເນາະ. ອັນນີ້ຄືຕອນແລງປະມານ 6 ໂມງແລງເດີທຸກຄົນເດີ. ນີ້ຄືບັນຍາກາດຢູ່ພູຢູ່ຜາ ທາງຫຼັງເຫັນບໍ່ທຸກຄົນ? ເຫັນ. ໂອ້ ສຸດໆໄປເລີຍ. ໄປ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາອີກແລ້ວ ກັບມາຢູ່ປ່າເນາະ. ຄືຕອນນີ້ມີລະດູໜຶ່ງທີ່ໝູນວຽນກັບມາອີກເທື່ອໜຶ່ງ ກໍຄືເຮົາຊິມາເກັບໝາກກໍປ່າ ຫຼືວ່າເອີ້ນວ່າ ໝາກເກົາລັດແຫຼະທຸກຄົນ. ເກົາລັດໜ້າຈະແມ່ນຕະກຸນດຽວກັບເກົາລັດຄືກັນ ແຕ່ວ່າໂຕນີ້ມັນຈະຢູ່ໃນປ່າເນາະ. ແຖວບ້ານເຮົາເອີ້ນວ່າໝາກກໍເນາະ. ທາງນອກມັນຈະເປັນແບບໜາມຫຼາຍໆ ຄືແມງຊະນິດໜຶ່ງຢູ່ໃນນ້ຳເນາະ. ເຮົາຊິມາເກັບເອົາໝາກໂຕນັ້ນເນາະ. ໜ້າຕາຂອງມັນຈະເປັນຈັ່ງໃດນະ ຂໍໃຫ້ທຸກຄົນຕິດຕາມຍາວໆໄປ. ປີນີ້ກະເປັນເທື່ອທຳອິດທີ່ເຮົາຊິມາເກັບ. ໂອເຄ ມາກັນເລີຍ. ນີ້ ໜ້າຕາຂອງມັນກໍຈະເປັນແບບນີ້ແຫຼະເນາະທຸກຄົນ. ມາພີ່ ຕາກ້ອງມາ. ເຈັບ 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 ຕ້ອງລະວັງໜ້ອຍໜຶ່ງ. ນີ້ ມັນຈະເປັນໜາມເດີ ທາງນອກມັນຈະເປັນໜາມ ທຸກຄົນເຫັນບໍ່? ນີ້ຄືໝາກກໍ ຫຼືວ່າເອີ້ນວ່າໝາກເກົາລັດປ່ານີ້ນະທຸກຄົນ. ເຮົາແຕ່ວ່າບໍ່ກິນໂຕນອກເດ້ ຈະກິນໂຕຂ້າງໃນມັນ. ເຮົາຊິລອງແກະເບິ່ງວ່າໂຕນີ້ມີບໍ່ ແຕ່ວ່າເຮົາຊິຂຶ້ນໄປເອົາຢູ່ຕົ້ນຂອງມັນ. ໂຕນີ້ໜ້າຈະບໍ່ມີໂຕໃນມັນຫັ້ນນະ. ບາງຕົ້ນມັນບໍ່ມີ ຫຼືວ່າບາງໜ່ວຍແບບນີ້ມັນບໍ່ມີເດີທຸກຄົນເດີ. ບໍ່ໝາຍຄວາມວ່າມັນຊິມີທຸກອັນ. ມັນເປັນໜາມນະ ທາງນອກນີ້ ຕ້ອງລະມັດລະວັງໜ້ອຍໜຶ່ງ. ນີ້ ເຮົາຊິລອງ ໂອ້ ບໍ່ມີໂຕນີ້ນະ ບໍ່ມີເນາະ. ຕ້ອງໄດ້ຂຶ້ນໄປເອົາຢູ່ຕົ້ນເອົາ ຈຶ່ງຈະມີ. ອັນນີ້ໂຕເສດເຫຼືອທີ່ມັນຫຼົ່ນມາ. ບໍ່ມີ. ບໍ່ມີ ບໍ່ມີທຸກຄົນ. ໂຕນີ້ໂຕບູດນະ. ດຽວຊິຂຶ້ນໄປເອົາຢູ່ຕົ້ນເນາະ ຊິຂຶ້ນໄປເອົາ ໃຫ້ຕາກ້ອງຖ່າຍຢູ່ລຸ່ມນີ້. ໂອເຄ ໄປກັນ. ນີ້ຄືໝາກເກົາລັດປ່າເດີທຸກຄົນເດີ. ໄປ. ນີ້ທຸກຄົນ ລັກສະນະຕົ້ນຂອງໝາກກໍກໍຊິເປັນປະມານນີ້ ໂຕນີ້ແຫຼະທຸກຄົນ. ມັນມີຫຼາຍຕົ້ນເນາະ ມັນຈະເກີດຂຶ້ນເອງຕາມທຳມະຊາດເດີທຸກຄົນເດີ. ນີ້ ເຮົາຊິປີນຂຶ້ນໄປ ຊິປີນຂຶ້ນໄປໃນຕົ້ນນີ້ແຫຼະທຸກຄົນ. ຊິໃຫ້ຕາກ້ອງເຝົ້າຢູ່ນີ້ກ່ອນ. ກ່ອນອື່ນຕ້ອງເອົາພ້າຂຶ້ນໄປນຳ. ສຳລັບຕົ້ນກໍ ຕົ້ນໝາກກໍ ຫຼືວ່າເອີ້ນວ່າຕົ້ນເກົາລັດປ່າ ມັນຈະເກີດຂຶ້ນຕາມບົນພູເຂົາສູງໆແບບນີ້ແຫຼະ. ນີ້ຄືອາຫານຈາກສົດໆອີກແລ້ວ. ເອົາໄປຂົ້ວກິນກໍໄດ້ ຫຼືວ່າກິນດິບໆກໍໄດ້ ແລ້ວແຕ່ຜູ້ມັກເນາະ. ມັນລັກສະນະຂອງມັນກໍຄືກັບພວກຖົ່ວດິນແມ່ນຫຍັງເລີຍນະ ແຊບ. ໂອເຄ ໂຕນີ້ຮູ້ສຶກວ່າທ້ອງເບັງເດີທຸກຄົນເດີ ເພາະວ່າເຮົາກິນເຂົ້າອີ່ມມາ ນີ້ 4 ເດືອນລະ. ໂອເຄ ເຮົາຊິປີນຂຶ້ນໄປຕົ້ນໄມ້ກ່ອນທຸກຄົນ. ເອົາຖົງໄວ້ນີ້ ແລ້ວກໍຕາກ້ອງກັບສາວຄູມານຳ. ພີ່ສາວຄູ ທັກທາຍ. ສະບາຍດີ. ໂອເຄ ເຮົາຊິຂຶ້ນໄປກ່ອນ. ຕາກ້ອງລະວັງເດີ ດຽວມັນຊິຕົກ. ຕ້ອງລະວັງເນາະ ຈັ່ງທີ່ບອກໄປ ມັນມີໜາມເລີຍທຸກຄົນ. ດຽວຕົກໃສ່ຫົວນີ້ກະໂທ້ ບໍ່ທຳມະດາ. ນີ້ ເຮົາຊິຂຶ້ນໄປ. ໄອ້ຕົ້ນນີ້ມັນຈະຂຶ້ນຍາກໜ້ອຍໜຶ່ງ ເຮົາຊິປ່ຽນເອົາຕົ້ນນັ້ນກ່ອນ ເພາະວ່າມີຫຼາຍຕົ້ນພີ່ນ້ອງ. ມາ ຕາກ້ອງ. ເຮົາເອົາລົງມາແລ້ວກໍເກັບກອງ ເກັບກອງໄວ້ແລ້ວຈຶ່ງໄປທັບເອົາທີດຽວເລີຍເນາະ. ເກັບກອງໄວ້ແລ້ວກໍໄປທັບ ໄປທັບເອົາແຕ່ແກ່ນຂອງມັນ. ນີ້ ກ່ອນທີ່ຈະກິນຂອງດີຕ້ອງໃຊ້ເວລາ ແລ້ວກໍຕ້ອງຜ່ານອຸປະສັກແບບນີ້ ຕ້ອງໄດ້ປີນໄປນີ້. ລະວັງເດີ ລື່ນ. ບໍ່ເປັນຫຍັງ ໄວ້ໃຈລູກພີ່. ໄວລຸ້ນເມກາ ໄວລຸ້ນເມກາ. ໂອເຄ ລະວັງ ອອກໄປໜ້ອຍໜຶ່ງ ດຽວພ້າຊິຕົກໃສ່. ຕາກ້ອງ ຫຍັບໜ້ອຍໜຶ່ງເດີ. ຄືບໍ່ໄດ້ປີນຕົ້ນໄມ້ດົນນານເຕີບ ຕັ້ງແຕ່ສະໄໝເປັນເດັກນ້ອຍ. ເມື່ອກ່ອນນະ ປະມານ 10 ປີລົງໄປນີ້ ໂຕລິງຍັງອາຍຂ້ອຍນະ ຄວາມເກັ່ງນະ ລິງຍັງແພ້ນະ. ຕອນນີ້ກະເຖົ້າແກ່ແລ້ວພີ່ນ້ອງເອີຍ. ຊິຂຶ້ນຕົວໃດວະ? ຂຶ້ນຕົ້ນໃດດີ? ອັນບໍ່ຂຶ້ນໄປສຸດ ຢູ່ປາຍມັນຫຍັງນະ? ໂອ້ ໜ້າຫຍັງ? ນີ້ທຸກຄົນ ສາວຄູມາພີ້ ເອົາມາພີ້. ໂອເຄ ເຮົາເກັບກ້ອງມາ ເຮົາກໍຊິພາເອົາ ນີ້ແບບນີ້ແຫຼະ ກ້ອງທັບເອົາເນາະ ຕ້ອງລະມັດລະວັງໜ້ອຍໜຶ່ງ. ຕົວນີ້ຈະເປັນໜາມເດີ ທັບ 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 ທັບຈັ່ງນີ້. ຄືຊ່ວງນີ້ຍັງບໍ່ທັນມີເທື່ອ ດີແທ້ກໍຊ່ວງທີ່ເດືອນ ມັນແກ່ແທ້ໆ ປະມານເດືອນ 10 ເດີທຸກຄົນເດີ ເດືອນ 10 ເດືອນ 11 ນີ້ແຫຼະ ຕຸລາ ເດືອນພະຈິກ ຊ່ວງທີ່ເຂົາກ່ຽວເຂົ້າກ່ຽວນ້ຳຫັ້ນນະ ປະມານນັ້ນແຫຼະ. ຕອນນີ້ຍັງບໍ່ແກ່ດີເທື່ອ. ໄປເບິ່ງມາຄືອັນໝາກເງາະ ຄືໝາກເງາະ ແຕ່ວ່າໜັງມັນຂົມໆ. ໝາກເງາະບໍ່ມີໜາມ ມີແຕ່ໝອຍ. ນີ້ ຈະໄດ້ກິນອະລ່ອຍໆ ແບບນີ້ ນີ້ ຂາວໆ. ມາກິນເດີ້. ມີໜາມເດ້. ແກະອອກ. ນີ້ຄືເກົາລັດປາເດີທຸກຄົນເດີ ເກົາລັດປາ. ລະວັງ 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 ດຽວມັນປັກ ຍັງອ່ອນຢູ່. ປະມານນັ້ນແຫຼະ. ອອກຍາວເລີຍ ອອກຍາກ. ຍັງອ່ອນຢູ່ເນາະ. ນີ້ ແຕ່ກໍແຊບ ຫອມມັນໆ. ຖ້າມັນແກ່ນີ້ ທັບອີກໜຶ່ງກໍອອກແລ້ວ. ງ່າຍໆເນາະ ມັນຈະແຕກເອງ. ຖ້າກໍລະນີວ່າມັນແກ່ແລ້ວເນາະ ມັນຈະແຕກອອກມາງ່າຍໆໜຶ່ງ. ນີ້ ເອົາອອກຍາກນະ ຍັງບໍ່ແກ່. ຄືຕົວມົດກັດ. ນີ້ ປະມານນີ້ທຸກຄົນ. ນີ້ຄືເກົາລັດປາ ເອົາຈັບໄວ້ ທັບ ເອົາປາໄປກໍໄດ້ ແກະໄປເລື້ອຍໆ. ຕອນນີ້ບັນຍາກາດຍາມແລງໆ ປະມານ 6 ໂມງແລງແລ້ວທຸກຄົນເດີ. ເຮົາກໍກຽມກັບບ້ານຫຼັງຈາກກິນຕົວນີ້ເນາະ ມາແຕ່ຕອນເຊົ້າໆ. ນີ້ ຍັງອ່ອນ ຖ້າກໍລະນີວ່າມັນແກ່ ມັນຈະຕົວ ແກ່ນຂອງມັນຄ່ອນຂ້າງຈະໃຫຍ່ສ່ຳນີ້ພຸ້ນແຫຼະ. ນີ້ ເອົາອອກໝົດ ບໍ່ຊ່າງອອກນະ. ນ້ອງເມຈິ ຈຸມາເດຢູ່ເດ. ນະ. ໂອ້ຍ ຮູ້ໃຈ. ຈ້າງ ໃຜຊິບໍ່ອາບ ເທົ່າໃດມັນຢືດ ໜ້ອຍ ເຮັດປູເຮັດສົດແມ່ນເນາະ ແຕ່ເລີຍ ມັນແມ່ນເນາະ ມັນມາວ່າຫຍັງນີ້ ແຕ່ ນີ້ທຸກຄົນ ມັນຍັງອ່ອນຢູ່ທຸກຄົນ ເອົາມາແມ່ ເບິ່ງແມ່ ນີ້ ເອົາໄປຂົ້ວ ປະມານນີ້ແຫຼະ ຕົ້ມກິນ ເອົາໄປຂົ້ວ ຫຼືເອົາໄປຕົ້ມກໍໄດ້ທຸກຄົນ ກິນໄໝ ເປັນຄັ້ງແລກໃນຂອງປີນີ້ທີ່ເຮົາກິນ ເກົາລັດປ່າ ຫຼືວ່າໝາກກໍ ອ້າວ ບໍ່ມີ ຕົວນີ້ກໍມີ ໂອ້ຍ ນີ້ ຍັງອ່ອນ ຍັງອ່ອນ ແຂ້ວຊິຫຼົ່ນຍ້ອນ ແຂ້ວບໍ່ແພງແດ່ ລົດຊາດຂອງມັນກໍບໍ່ຕ່າງຫຍັງກັບອັນ ແມ່ນຫຍັງເກາະ ໂຕເກົາລັດທີ່ເຂົາຂາຍກັນຕາມຕະຫຼາດຫັ້ນນະທຸກຄົນ ຄ້າຍໆກັນເລີຍ ໂຕນີ້ບໍ່ມີ ຫອມ ຫອມເນາະ ໄປຂົ້ວນີ້ແຮງຫອມ ເສຍທີມັນຍັງອ່ອນນະ ເວລາເຮົາຫຍ້ຳນີ້ ມັນຫອມອອກຫອມໆ ມັນໆ ເປັນອາຫານຊັ້ນດີຂອງພວກກະຮອກ ອາຫານຊັ້ນດີຂອງฉัນອີກດ້ວຍ ອ້າຍ ອະໄລ ນີ້ ແຊບແທ້ໆເດີ ນີ້ ບໍ່ມີຫວາ ບໍ່ຮູ້ເລືອກ ຕ້ອງເລືອກຕົວແຂງໆ ແຂງແທ້ ແຂ້ວຊິຫຼົ່ນ ແຂງແບບນີ້ບໍ່ມີດອກແນ່ເຮົາແລ້ວ ເມື່ອກີ້ວ່າຊິເລືອກແມ່ນກວ່າອັນແຂງໆ ແມ່ນບໍ່? ໂອ້ ແຂງເກີນນັ້ນກໍ ເອົາໄປຂົ້ວກິນເດີທຸກຄົນເດີ ແຊບ. ແລ້ວກໍຍັງບໍ່ຮອດຍາມມັນເທື່ອ ແຕ່ວ່າເຫັນມັນຫຼົ່ນປະຫັ້ນນະ ເຮົາກໍເລີຍວ່າເອົາເນາະ. ເມື່ອກີ້ວ່າຊິປີນຕົ້ນໄມ້ກໍຍາກ. ນີ້ ຖິ້ມຊະ ບໍ່ເສຍດາຍດອກ ກິນອີ່ມແລ້ວ. ຄືຂອງກິນ ແນວກິນ ແນວອັນນັ້ນນີ້ ຢູ່ປ່ານີ້ຫຼາຍໆ ທຸກຄົນ ມີແນວກິນຫຼາຍສຸດນະ. ກິນແລ້ວຖິ້ມ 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 ເປັນຂີ້ເຫຍື້ອ ແຕ່ວ່າເປັນຝຸ່ນຂອງພືດຜັກ ອີ່ຫຍັງ ມີແນວກິນຫຼາຍ. ຈະເຂົາຂາຍກັນຕາມທ້ອງຕະຫຼາດມີໝົດເນາະ ມັງຄຸດປ່າມີ ເງາະປ່າມີ ເກົາລັດປ່າມີ ມີຫຍັງມີໝົດນະ ລຳໄຍປ່າກໍມີເນາະ ແຕ່ວ່າລົດຊາດຕ່າງກັນໜ້ອຍໜຶ່ງ ມີໝົດທຸກຢ່າງ ມີແຕ່ວ່າແອັບເປິ້ນບໍ່ມີເນາະ ແອັບເປິ້ນປ່າບໍ່ມີເດີ ເຫຼືອນັ້ນມີໝົດ. ໂອເຄ ກັບບ້ານກັນຕອນນີ້ປະມານ 6 ໂມງປາຍແລ້ວ 6 ໂມງແລງເນາະ ເຮົາຊິກັບບ້ານກັນແລ້ວເນາະ. ເປັນຄລິບບ້ານໆ ວິທີການຫາຂອງປ່າຈາກທຳມະຊາດເນາະ ມາກິນ ອັນນີ້ແຫຼະວິຖີຊີວິດບ້ານໆຂອງເຮົາເນາະ. ຖ້າໃຜມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງອາຄາຍາມີເນາະ. ໂອເຄ ໄດ້ເຈີກັນໃໝ່ໃນຄລິບໜ້າເນາະ ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ.